ຂວງຫຼວງນ້ຳທາ ໄດ້ຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ. ການນຳແຂວງຫຼວງນ້ຳທາຈັດພິທີສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນຄົບຮອບ 110 ປີ ໂດຍການເຂົ້າຮ່ວມຂອງທ່ານ ວຽງສະຫວັດ ສີພັນດອນ ເຈົ້າແຂວງຫຼວງນ້ຳທາ ພ້ອມດ້ວຍຄະນະ, ມີຫົວໜ້າ, ຮອງຫົວໜ້າພະແນກການ, ພະນັກງານທະຫານ ຕະຫຼອດຮອດປະຊາຊົນບັນດາເຜົ່າພາຍໃນແຂວງເຂົ້າຮ່ວມ. ໄມ້ທີ່ນຳມາປູກໃນຄັ້ງນີ້ມີຕົ້ນໄມ້ ແລະ ເບ້ຍໄມ້ທັງໝົດ 1,200 ຕົ້ນ, ໃນນີ້ມີຕົ້ນໄມ້ຝາງແດງ 200 ຕົ້ນ, ເບ້ຍໄມ້ຂີ້ເຫຼັກ 250 ເບ້ຍ, ເບ້ຍໄມ້ດູ່ 100 ເບ້ຍ, ເບ້ຍໄມ້ຂະຍູງ 100 ເບ້ຍ, ເບ້ຍໄມ້ແຕ້ຂ່າ 250 ເບ້ຍ ແລະ ເບ້ຍໄມ້ຄູນ 300 ເບ້ຍ. ພ້ອມນີ້, ທ່ານຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຍັງໄດ້ໃຫ້ຮູ້ຕື່ມອີກວ່າ ການປູກຕົ້ນໄມ້ແມ່ນມີຄວາມໝາຍສຳຄັນຢ່າງຍິ່ງ ເພື່ອເຮັດໃຫ້ປວງຊົນທຸກຊັ້ນຄົນຮັບຮູ້ເຂົ້າໃຈກ່ຽວກັບຄວາມໝາຍຄວາມສຳຄັນຂອງການປູກຕົ້ນໄມ້, ພ້ອມທັງໄດ້ຮຽກຮ້ອງມາທົ່ວສັງຄົມ ໃຫ້ມີນ້ຳໃຈປົກປັກຮັກສາປ່າໄມ້, ສ້າງຂະບວນການໃນການຄຸ້ມຄອງປົກປັກຮັກສາຊັບພະຍາກອນປ່າໄມ້ ອັນເປັນມໍລະດົກຂອງຊາດໃຫ້ມີຄວາມອຸດົມສົມບູນ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການວັດຖຸດິບດ້ານໄມ້ ແລະ ຜະລິດຕະພັນປ່າໄມ້ໄດ້ຢ່າງຍືນນານ. ພ້ອມດຽວກັນນັ້ນ, ການປູກຕົ້ນໄມ້ໃສ່ພື້ນທີ່ຂອງຕົນຕາມເງື່ອນໄຂ ເພື່ອໃຫ້ບັນລຸຄາດໝາຍສູ້ຊົນຂອງແຂວງໃນປີ 2026 ປູກໄມ້ໃຫ້ໄດ້ໃນເນື້ອທີ່ 200 ເຮັກຕາ ແລະ ເພື່ອເພີ່ມຄວາມປົກຫຸ້ມຂອງປ່າໄມ້ໃຫ້ໄດ້ 70 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ, ເປັນການປະກອບສ່ວນອັນລ້ຳຄ່າ ເຮັດໃຫ້ຊັບພະຍາກອນປ່າໄມ້ຍືນນານ ແລະ ປະກອບສ່ວນອັນສຳຄັນໃນການພັດທະນາເສດຖະກິດສັງຄົມເທື່ອລະກ້າວ. ໂອກາດຂອງວັນດຽວກັນ, ການນຳຂອງແຂວງ, ເມືອງ ຍັງໄດ້ເຂົ້າຮ່ວມສະຫຼອງວັນເດັກນ້ອຍສາກົນ ແລະ ຢອດຢາວິຕາມິນອາ ແລະ ຢາຂ້າແມ່ທ້ອງໃຫ້ແກ່ເດັກ ເນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ, ວັນປູກຕົ້ນໄມ້ແຫ່ງຊາດ ແລະ ວັນສັກຢາກັນພະຍາດແຫ່ງຊາດ 1 ມິຖຸນາ 1925 ຫາ 1 ມິຖຸນາ 2025 ເຊິ່ງນຳພາໂດຍທ່ານ ວຽງສະຫວັດ ສີພັນດອນ ພ້ອມດ້ວຍຄະນະ, ພ້ອມທັງໄດ້ຮັບຟັງການເຜີຍແຜ່ເອກະສານວັນເດັກສາກົນ, ວັນປູກຕົ້ນໄມ້ແຫ່ງຊາດ ແລະ ວັນສັກຢາແຫ່ງຊາດ 1 ມິຖຸນາ 2025 ຈາກທ່ານນາງ ບົວວັນ ພົມມະລິດ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໃຫ້ຮູ້ວ່າ ການພັດທະນາ, ການປົກປ້ອງ ແລະ ການມີສ່ວນຮ່ວມຂອງເດັກລາວບັນດາເຜົ່າ ໃຫ້ມີໄວເດັກທີ່ເຕັມໄປດ້ວຍຄວາມຜາສຸກ, ຄວາມອົບອຸ່ນ ແລະ ການດູແລເບິ່ງແຍງເປັນຢ່າງດີຈາກພໍ່ແມ່, ຍາດຕິພີ່ນ້ອງໃນຄອບຄົວ, ສັງຄົມ ແລະ ການຈັດຕັ້ງທຸກຂັ້ນ ເພື່ອປ່ຽນແປງຈິນຕະນາການອັນເກົ່າແກ່ລ້າຫຼັງ ແລະ ຮີດຄອງປະເພນີດັ້ງເດີມທີ່ບໍ່ເຫັນຄວາມສຳຄັນຂອງເດັກ ໃນການປັບປຸງສະຖາບັນຄອບຄົວ ໂດຍໃຫ້ໂອກາດເທົ່າທຽມກັນລະຫວ່າງເດັກຍິງ ແລະ ເດັກຊາຍ. ຍິ່ງໄປກວ່ານັ້ນ, ຍັງໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ແລະ ການເຂົ້າຮ່ວມຄ້າຂາຍຢາເສບຕິດໃນກຸ່ມເດັກ, ການຄ້າຂາຍເດັກ, ການຄ້າປະເວນີ ແລະ ສິ່ງລາມົກອະນາຈານກ່ຽວກັບເດັກ ກໍຄືການຂູດຮີດແຮງງານເດັກ.